ບໍ່ ສີຕາມນີ້ບໍ່ເຈັບ. ບໍ່ເຫັນ ຢ້ານ ຢ້ານ. ໂຕນີ້ຢາບຳລຸງເລືອດ ເລືອດຈາງ ແລະ ພ້ອມວິຕາມິນ. ໂຕນີ້ມັນໂຄວິດເອື້ອຍເພິ່ນເນາະ. ແມ່ນ. 2,080,000. 2,080,000. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ພົບພໍ້ກັນມື້ນີ້ກັບພີ່ແຫຼະທ່ານຜູ້ຊົມເນາະ. ມື້ນີ້ບ່າວຈ່ອຍມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເດີ. ມື້ຄືນນີ້ທາງຄອບຄົວນ້ອງມິມິເພິ່ນໂທມາສົ່ງຂ່າວວ່ານ້ອງມິມິ ນ້ອງມິມິນ້ອຍໆເນາະ ທ່ານຜູ້ຊົມເນາະ ທີ່ບ່າວຈ່ອຍກັບສາວຜູ້ໄທໄດ້ເປັນສະພານບຸນສ້າງເຮືອນສ້າງຊານໃຫ້ ດູແລຄອບຄົວເພິ່ນໃຫ້ເນາະ. ພໍ່ແມ່ເພິ່ນສົ່ງຂ່າວວ່າລູກບໍ່ສະບາຍເປັນໄຂ້ ແລ້ວກະມື້ວານນີ້ມີເກີດອາການຊັອກພ້ອມເນາະ. ທາງບ່າວຈ່ອຍໄດ້ຮັບຂ່າວກໍຕິດຕໍ່ໄປຫາຜູ້ໃຫຍ່ ທາງຜູ້ໃຫຍ່ໃຈບຸນທີ່ຢູ່ທາງຕ່າງປະເທດພຸ້ນເນາະ ທາງ USA ພຸ້ນແຫຼະທ່ານຜູ້ຊົມເນາະ. ກໍເພິ່ນໄດ້ຮັບຊາບຂ່າວແລ້ວ ເພິ່ນກໍສົ່ງເງິນມາໃຫ້ບ່າວຈ່ອຍພາໄປກວດ ພາໄປເຊັກເນາະວ່າເປັນໄຂ້ຫຍັງ ເພາະວ່າມື້ວານນີ້ໄຂ້ໂຕຮ້ອນ ແລ້ວກໍເກີດອາການຊັອກພ້ອມເນາະ ອາການຊັອກ ຫຼືວ່າອາການຊັກເນາະພີ່ນ້ອງເນາະ. ເບື້ອງຕົ້ນເຂົາກໍໄດ້ໃຫ້ຢາກິນແລ້ວ ແຕ່ວ່າເຮົາຊິນຳພານ້ອງເພິ່ນໄປກວດຢູ່ຄລີນິກ ຢູ່ໃນຕົວເມືອງເຊໂປນເນາະພີ່ນ້ອງເນາະ ຄລີນິກເດັກນ້ອຍນະ ຄລີນິກເດັກໂດຍສະເພາະ ເພາະວ່າຄລີນິກນີ້ບ່າວຈ່ອຍເຄີຍພາລູກໄປກວດແລ້ວ ແຕ່ວ່າການຮັກສາກໍຖືວ່າໂອເຄເນາະ. ດຽວເຮົາຊິລົງໄປຫາເພິ່ນກ່ອນພີ່ນ້ອງເນາະ. ສະບາຍດີເດີ. ມາກັບສາວຜູ້ໄທ. ທາງເຂົ້າເຮືອນເພິ່ນ ທາງເຂົ້າເຮືອນກໍຮົກອີ່ຫຼີເນາະ ລົດເຮົາຂຶ້ນບໍ່ໄດ້ແລ້ວ ລົດເຮົານະ ຂຶ້ນບໍ່ໄດ້ ຂຶ້ນໄປກໍຊິຄາ ເສຍກໍຂຶ້ນໄປໄດ້ເຄິ່ງໜຶ່ງ ຕ້ອງໄດ້ຖອຍຄືນ ຢ້ານມັນຄາແລ້ວ. ເອົາ ລົງໄປຫາເພິ່ນ ທາງຂຶ້ນເຮືອນກໍຮົກພຸ້ນແຫຼະເນາະ ມັນແຄມທາງເດ້. ຄັນວ່າຄົນບໍ່ເຄີຍຮູ້ນີ້ວ່າຄົນທາງໄປນາ ທາງໄປໄຮ່ເຂົາ ຄືວ່າລະເພິ່ນທ່ຽວຜູ້ດຽວ ກັບເພິ່ນຊ່ວງໜຶ່ງເພິ່ນຕັດຢູ່ນີ້ ເພິ່ນຢ້ານເພິ່ນການ ວຽກຫຼາຍເນາະ ວຽກຫຼາຍ ວຽກເພິ່ນຫຼາຍ ວຽກຮູດເຂົ້າຮູດນ້ຳ ພຸ້ນລະ ແລ້ວໄຮ່ແລ້ວນາພຸ້ນລະ. ໄປ. ໂອ້ຍ ບໍ່ໄດ້ມາຫຼາຍທິດເຕີບ ກໍແປກຫູແປກຕາໝົດລະ. ເປັນຫຍ້າເປັນຫຍັງເນາະ ໃນສວນມັນເຂົາເຈົ້າ. ພໍ່ມິມິ ສະບາຍດີ FC ເພິ່ນນະ. ສະບາຍດີ. ແລ້ວລະບໍ່ຮູດເຂົ້າ? ຍັງມື້ໜຶ່ງ. ໂອ້ ກະຈະໝົດມື້ນີ້ຫວາ. ມິມິ ໂອ້ ໃສ່ເຂັມມັນລັອກເນາະ. ມັນຊັອກຄືນນີ້ ມັນຈະຕາຍເລີຍ. ມື້ຄືນນີ້ກໍຊັອກອີກບໍ່? ເອີ ບໍ່ ແມ່ນ ມື້ກ່ອນຫັ້ນ ມື້ກ່ອນ ມື້ວານນີ້ບໍ່? ເອີ. ຈັກໂມງລະຊັອກນະ? ລະຫວ່າງ 7 ໂມງປະມານ. ຕາບວມໝົດບໍ່? ຈົນໂບ່ງໝົດເລີຍຕາແລ້ວນະ. ໃສ່ສະໂລມເດ້. ໂອ້ ໄຂ້ນີ້ເຂົາບໍ່ໄດ້ໃຫ້ໃສ່ສະໂລມເດ້ເນາະ ບໍ່ຈະເນາະ ໄປຄລີນິກ ເຂົາເຈົ້າບໍ່ໃຫ້ໃສ່ເດ້. ໃສ່ເຂັມລັອກເນາະ. 800,000 ປາຍ. ໃຊ່ ແມ່ເບິ່ງດູມືມາ ແມ່ເບິ່ງມາ ແຕ່ຢ່າ ແມ່ບໍ່ເບິ່ງ ແມ່ບໍ່ເບິ່ງ ບໍ່ ບໍ່ ບໍ່. ໄປກຽມເຄື່ອງແກນັ້ນ ໄປ ນຸ່ງເຄື່ອງຫັ້ນແຫຼະ ພາໄປຄລີນິກໄປກວດເບິ່ງ. ຍັງບໍ່ໄດ້ກິນຢົງກິນຢາລະຫວາ? ມື້ນີ້ຍັງບໍ່ ມື້ນີ້ກິນລະ. ເອີ ຢ່າພາກິນ ໃຫ້ລາວໄປ ໃຫ້ເຂົາໄປກວດກ່ອນ. ປ້າ ຈົນໂບ່ງໝົດເລີຍນາລາວເນາະ. ບໍ່ເຊີຍເຫັນຍາວນະບໍ່ ຍັງໜາວເດ້. ເອີ ນົມເຈີລາວກິນນົມແມ່ຫັ້ນເນາະ. ໄປກວດເບິ່ງ ໄປພຸ້ນເຂົາກວດໃໝ່ແລ້ວ ເຂົາກໍບໍ່ຍອມດອກ. ຂີ້ມູກກໍມີເດ້ ແຕ່ທີ່ ແຕ່ທີ່ເປັນ ເພິ່ນບໍ່ໄດ້ເປັນມູກເດ້ ເປັນຂີ້ມູກ. ຈົນເມື່ອຍເນາະ ເບິ່ງລາວ ຕົນລູກ. ອັນນີ້ກໍເປັນໄຂ້ບໍ່? ເປັນໄຂ້ຄືກັນ. ໂອ້ ມັນຊັ້ນແຫຼະ ມັນຕິດນຳກັນນີ້ແຫຼະ. ຕິດນຳກັນໄດ້ໄຂ້ອັນນີ້ນະ. ໄຂ້ນີ້ ມັນມີອັນນັ້ນເດ້ ມັນຊິລົງປະ ມັນຊິລົງໝົດໃສ່ ຄັນໄດ້ ຄົນໜັງກໍຄືປຽກ ໜັງນຳນີ້ນະ ປິດໄວ້ເນາະ ໄຂ້ເນາະ ເອົ້າ ເອື້ອຍເດ້ ໄຂ້ຫວັດໃໝ່ ໄຂ້ຫວັດໃໝ່ສາຍພັນຫຍັງບຸ ມັນ ໜັງມັນເລີ່ມມີ ກໍໂຄວິດພຸ້ນ. ຮອດຄລີນິກແລ້ວ ເລື່ອນ ເພິ່ນກໍຂຽນໄວ້ຢູ່ວ່າເລື່ອນ. ມັນເປັນຫຍັງລູກ? ສາມເທົ່າໃດກໍ? 36 ກໍສະແດງວ່າໄຂ້ຂຶ້ນໂຕະ. ແລ້ວ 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 ໄຫ້ບາດນີ້ ມັນຄື ແຕັດ ແຕ່ກ່ອນລາວຄືມີແຕ່ໄຫ້ບາດນີ້. ເອົ້າ ກໍຕົກໃຈເນາະ. ນີ້ ນີ້ ໄປເອົາເຄື່ອງຫຼິ້ນນີ້ ເອົາເຄື່ອງຫຼິ້ນເນາະ ເອົາເຄື່ອງຫຼິ້ນນີ້ມາງາມໆ ນີ້ ນີ້ ແຕັດຫຍັງ ມັນເປັນແຕັດແຍ່ເຂົ້າດັງບໍ່? ລາວໜາວບໍ່ປ້າ? ລາວຄືຢູ່ນະ ຢ້ານລາວໜາວບໍ່ຕຸ້ມ ຢ້ານລາວໜາວ. ຈອດລົດກໍຂຶ້ນມານີ້ ກວດພະຍາດໜ້ອຍໜຶ່ງ ໜ້ອຍໜຶ່ງ ຈັ່ງດີ. ເອົາບ່ອນເກົ່າ ແບບເກົ່າ ໃຫ້ລາວນັ່ງແບບເກົ່າຫະ ໃຫ້ລາວຢືນບໍ່? ຢືນບໍ່ໄດ້ເຕັ້ນ. ໄມ່ເປັນໄລລູກ ລອຍ ນີ້ ໂອ້ຍ ເພິ່ນເຊີນປະລັງແຫງໃຫ້ງາມບັດນີ້. ເບິ່ງນີ້ລາວຄາລາວມີນັ້ນເນາະ. ມື້ວານນີ້ເຂົາໄປກັນກວດ ຊອກມື້ວານນີ້ ເຂົາເຈົ້າເລີຍອັນໄປຢູ່ອັນໃກ້ໆຫັ້ນ ປະຈຳບ້ານໃກ້ໆ. ໃສ່ແດນເນາະ. ເປີດໃຫ້ ຈັບໜຶ່ງເດີ ຈັບໄວ້ ຈັບ ຈັບ ໂອເຄ ຈັບໂຕຢ່າງດຽວ ຈັບໂຕລາວຫັ້ນຈ້ະນະ ບໍ່ເປັນຫຍັງ ບໍ່ເປັນຫຍັງ. ຈັບຍາກ ຈັບຍາກ ຈັບນອນລົງ ນອນລົງ ເອົານອນແບບ ນອນແບບນີ້ ປິ່ນມານີ້ ນີ້ ນີ້ແຫຼະ ບໍ່ໃຫ້ລາວເຫັນ ເອົາລາວເຮົາ ເຈົ້າໜ້າລາວນະ. ເອົາເລື່ອງລາວບໍ່? ປວດແຖວກາງຊີ້. ມື້ຄືນກໍລູກໄປຄຸຍອີກເດ້ 3 ໂມງເຊົ້າ ເຊົ້າມາ ໃຫຍ່ກັນເລີຍ. ເປັນຫຍັງລູກ ເປັນຫຍັງ? ເຫັນແລ້ວ ແລ້ວເຫັນ ກວດເລືອດ ກວດແຕັດ. ນີ້ ນີ້ ໄອ້ມັນຍັງຟື້ນມາໄດ້ ບາງຄົນຕາຍເລີຍແຫຼະ. ຂະໜາດແຕ່ເພິ່ນເອົາໄປໄວ້ ເພາະວ່າມັນຢູ່ໃກ້ໆເຮືອນລາວຫັ້ນ ແບບວ່າອັນນັ້ນນະ ເປັນແລ້ວກໍເພິ່ນເອົາໄປເລີຍ. ໂອ້ຍ ພໍ່ແມ່ເພິ່ນ ສັກຈົນຕາຂາວມື້ວານນີ້ ພໍ່ແມ່ຈົນວ່າອັນນັ້ນນະ ກໍດີຢູ່ໃກ້ໆເຮືອນນະ. ມັນອັນນັ້ນເນາະ ຄືວ່າໄຂ້ມື້ສອງມື້ໜຶ່ງ ມື້ດຽວລະວ່າ ລາວໄປຮູດເຂົ້າໄຮ່ມາ. ແມ່ນບໍ່ ໄຂ້ມື້ສອງມື້ ຄືວ່າເປັນອັນນັ້ນໄວແທ້ ບໍ່ແມ່ນເປັນຫຼາຍມື້ແລ້ວບໍ່? ນິດເລີຍ ລາວຕິດນຳກັນນັ້ນນີ້ ຢານີ້. ອັນນີ້ເຂັມຫຼອດກໍເອົາໄປຖອດໃຫ້ເລີຍ. ເຂັມຫຼອດກໍ ເອົາໄປຖອດແລ້ວກໍໄປເອົາຢາ. ກິນແຕ່ຢາ ບໍ່ໄດ້ສັກ ມີແຕ່ກວດເລືອດກວດນັ້ນ ແລ້ວກໍເອົາຢາມາກິນ. ລູກແຕ່ເຮົາກໍມີແຕ່ກິນຢາເອົາ. ກິນຢາກໍມື້ດຽວກໍຍັງລົງ ເບິ່ງໜ້າລາວບວມ ເຂົາໃສ່ສະໂລມໃຫ້ຫວານ ໂອ້ຍ ເຈັບ. ມື້ເຊົ້ານີ້ຍັງບໍ່ໄດ້ໃສ່ຢາຫຍັງຕິ? ບໍ່. ບໍ່ ຍັງບໍ່ໄດ້ໃຫ້ໃສ່ຫຍັງເລີຍ. ເພາະວ່າບໍ່ໃຫ້ໃສ່ເດ້ ຂ້ອຍຍັງເອົາມາພີ້ເດ້. ໂອ້ຍ ໃສ່ລະ ອັນນີ້ເຊັດໄປເຫັນເລືອດອອກ ໃສ່ລະບັດນີ້ ອັນນັ້ນໄປໃສ່ລະ. ບໍ່ ສີດຕາມນີ້ບໍ່ເຈັບ. ບໍ່ເຫັນ ຢ້ານ ຢ້ານ. ດີຈັງ. ມັນຈຶ່ງຈັບເອົາ ນີ້ແຫຼະລູກເບິ່ງ. ຢ້ານ ເດ້ ເບິ່ງລົດນະ ງາມນະ. ລົດເຈົ້າຍິງນະ. ແສນ. ຕົວນີ້ຢາບຳລຸງເລືອດ ເລືອດຈາງ ແລະ ພ້ອມວິຕາມິນ. ຕົວນີ້ມັນໂຄວິດເອື້ອຍເພິ່ນເນາະ. ແມ່ນ. 2,080,000. 2,080,000. ໄຂ້ຫວັດໃຫຍ່ ໄຂ້ຫວັດໃຫຍ່ ຫຼາຍອີ່ຫຼີ. ໃຜກໍເປັນເນາະຊ່ວງນີ້ເນາະ. 3 ໂມງເຊົ້າ ເຊົ້າ. ໂອ້ ອາກາດ ອາກາດປ່ຽນ. 2,800,000 ບໍ່? ຍັງບໍ່ໄດ້ລວມໂຕຢູ່ບ້ານນີ້ເດ້. ຕົວນັ້ນກໍ 2,080,000 ຕິເຮີ້ຍ. 2,080,000 ກີບ. ອໍ 2,800,000 ຄ່າຢູ່ເຮືອນກໍຄືຊິບໍ່ພໍເນາະ ນີ້ແຫຼະ. ຢູ່ເຮືອນກໍ 800,000 ເດ້. ເຮືອນກໍ 800,000 ພໍດີເລີຍ. 800,000 ເນາະ. ທັງໃສ່ຢາເດ້ ໃສ່ຢາ ໃສ່ສະໂລມ ຄ່າແຕັດພ້ອມເດ້ ຄ່າແຕັດ ຄ່າກວດ. ແຕ່ເຮົາບໍ່ໝັ້ນ ໄດ້ແລ້ວ. ເອົາແຕັດນະ ບໍ່ຮູ້ບໍ່ວ່າມັນເປັນ ຮູ້ ຮູ້ແລ້ວ ຮູ້ ແຕ່ເພິ່ນບໍ່ມີຢາ. ເພິ່ນກໍຮູ້ ເພາະເຮົາກໍໃຫ້ມັນໃຈ ໃຫ້ໝັ້ນໃຈອີກເທື່ອໜຶ່ງນະ. ວ່າມາອີກກໍເຮົາຢາກນັ້ນນະ. ໄປ ເຮັດໃຫ້ມັນສຸດວ່າຊັ້ນຊະ. ໄປ ນີ້ຊື້ເຂົ້າຜັດໃຫ້ເພິ່ນກ່ອງໜຶ່ງ ຖ້າລາວກິນເຂົ້າເຊົ້າ. ກິນບໍ່? ກິນບໍ່? ເປົ່າເດີ ເປົ່າເດີ ມັນຮ້ອນເດີ. ໂອ້ຍ ກິນເຂົ້າຜັດເອີຍ ແຊບບໍ່ເລີຍ? ໂອ້ຍ ຫິວເຂົ້າພໍ່ເອີຍ. ພໍ່ແມ່ກໍຍັງບໍ່ໄດ້ກິນເຂົ້າ ໃຫ້ລູກກິນກ່ອນ. ຄະແນນລູກນັ້ນຢາເຮົາເລີຍເດ້. ເປົ່າເດີ ມັນຮ້ອນເດີ. ໂອ້ຍ ເຂົ້າຜັດຫຍັງກໍໃຫ້ລາວ ເຂົ້າຜັດອັນໝູ ໝູສັບ. ແຊບບໍ່? ແຊບບໍ່? ເອົາແຫຼະ ອ້າວ ຮອດເຮືອນຮອດຊານນ້ອງມິມິແລ້ວ ອຸປະກອນ ໄປແລ້ວນ້ອງມິມິ ເດ້ ໄປຫຼິ້ນແລ້ວ. ໂອ້ຍ ເຂົ້າຜັດ ໃຜໄດ້ຂ້ອຍຊິກິນກໍ ແມ່ຫິວເຂົ້ານີ້ ມາກິນເຂົ້າກັນເດີ. ນີ້ບໍ່ເຂົ້າຜັດຊື້ໃຫ້ເພິ່ນນະ? ແມ່ນ ເພິ່ນກິນໄປເດ້ ເຂົ້າຜັດກຸ້ງເດ້. ມິມິ ນີ້ ມາກິນເຂົ້າໄວ້ນີ້ ກິນເຂົ້າໃຫ້ພໍ່ແມ່ເບິ່ງດູ. ຜົມແຍ່ຕາເນາະ ຜົມກໍເນາະ. ນີ້ ມາຈ້ະ ນີ້ ເຂົ້າຜັດ ນີ້ ກິນລອງເບິ່ງດູ. ທາງຫຼັງນີ້ພໍດີແລ້ວເນາະ ຜົມເນາະ ຜົມເນາະ ຕັດທາງໜ້າອີກເທື່ອໜຶ່ງ ໃຫ້ພໍດີໄຂ່ກ່ອນ. ກິນແລ້ວໄດ້ກິນໃນລົດ ແລ້ວໄດ້ເຂົ້ານະ. ນີ້ແຫຼະ ອັນນີ້ຜູ້ໃຫຍ່ເພິ່ນໃຫ້ຊື້. ແມ່ນ. ມາໃຫ້ພ້ອມ ເນື່ອງຈາກຄ່າຍົງຄ່າຢາ ສາວຜູ້ໄທຄ່າຢາເບິ່ງ ສະເພາະຢູ່ອັນນັ້ນນະ 2 ລ້ານ 2 ລ້ານກັບເທົ່າໃດ 80,000 ບໍ່? ສະເພາະຄ່າຄລີນິກນະ ຄ່າກວດ ເຮົາໄດ້ແຕັດໃໝ່ໝົດເລີຍ ເຮັດໃໝ່ໝົດເລີຍ ກວດເລືອດ ເລືອດກໍເລືອດຈາງ ເລືອດຈາງ ເພິ່ນເອົາຢາບຳເລາະບຳລຸງໃຫ້ຮຽບຮ້ອຍ ບຳລຸງເລືອດ ບຳລຸງເລືອດ ວິຕາມິນພ້ອມ ກໍຢູ່ນຳກັນ ແລ້ວກໍມາເສຍຢູ່ພີ້ອີກ 800,000 800,000 ຈະໄປຈ່າຍໃຫ້ອັນແພດເພິ່ນປະຈຳບ້ານເພິ່ນນີ້ອີກ 800,000 ກໍເປັນ 2 ລ້ານ 8 ກໍມັນຈັ່ງແພງແດ່ ກໍແພງ ຊື້ມາໃຫ້ເອື້ອຍລາວພ້ອມເດ້ ແຜງໜຶ່ງ 800,000 ເພາະວ່າ ແກະເບິ່ງກໍແພງ 800,000 ຜູ້ເອື້ອຍກໍເປັນໄຂ້ຍັງນອນຢູ່ ເພາະວ່າຖ້າຫາກວ່ານ້ອງດີເອື້ອຍບໍ່ດີນີ້ກໍຊິຕິດຄືນ ກັບຄືນອີກ. ນີ້ ໂຕນີ້ພີ່ນ້ອງ ຢາ ສະຫຼຸບອາການຂອງນ້ອງເພິ່ນກໍຄືເປັນໄຂ້ຫວັດໃຫຍ່ພີ່ນ້ອງ ໄຂ້ຫວັດໃຫຍ່ ຈົນນ້ອງຈົນຊັອກເມື່ອວານນີ້ເນາະ. ອັນນີ້ເຊົ້າກັບແລງ ໂຕນີ້ 800,000 ພີ່ນ້ອງ 800,000 ນີ້ເທົ່າໃດເນາະ ເງິນບາດເນາະ? ໂຕນີ້ເຊີກັບປົກກະຕິເຊີ ເທົ່າໃດ? ພັນໜຶ່ງກໍ 600,000 ປາຍ ປະມານ 1,200 ຫຼື 1,300 ຕໍ່ແຜງໜຶ່ງພີ່ນ້ອງເນາະ ປະມານ 1,200. ໂຕນີ້ກິນອັນນັ້ນຊື່ໆເນາະ ກິນແບບ ອັນນີ້ກໍ ກິນເສີມເນາະ ກິນນຳກັນຫັ້ນລະ ກິນນຳກັນ. ປົກກະຕິກໍ 20,000 ໂຕນີ້ເນາະ. ແມ່ນ ມັນແພງເກີນໂຕນີ້ແຫຼະ ໂຕນັ້ນແຫຼະ. ຂອງນ້ອງ ຂອງລູກມິມິກໍເພິ່ນເອົາ ເພິ່ນນັ້ນເອົາໃຫ້ອັນນັ້ນ ຢາ ບໍ່ຮອດແພງໂຕນີ້ ຢານ້ອງມິມິແບ່ງເຄິ່ງ ແບ່ງເຄິ່ງ ກັບໂຕນີ້ ກິນຄູ່ກັບໂຕນີ້ ລະລາຍຂີ້ກະເທີໂຕນີ້. ດຽວເຮົາກໍຈະເຮັດໃຫ້ເພິ່ນເບິ່ງເນາະ. ດຽວຊິສົ່ງໃຫ້ເພິ່ນເບິ່ງ ເອົານີ້ໃຫ້ເດ້. ຄັນກິນໂຕນີ້ມື້ແລງນອນໄດ້ເລີຍເນາະ. ໄຂ້ ມາແມ່ມິເຂົ້າມາ ມານັ່ງຢູ່ພີ້ ມິເອີຍ ເຂົ້າມາພີ້ ມາ. ດັອກເຕີເພິ່ນເວົ້າວ່າ ຄັນບາງເທື່ອນັ້ນ ບຸນລາວມີຢູ່ ກໍວ່າຕາຍຍ້ອນໄດ້ໄຂ້ອັນນີ້ນະ ມັນຂຶ້ນສະໝອງ. ມື້ວານນີ້ ໄຂ້ຫວັດໃຫຍ່ ລາວວ່າ ລາວວ່າດີແລ້ວມັນຟື້ນມາ ລາວເຫັນມັນຊັອກເດ້ ມັນຍັງມີຫື່ນໂຫ ຮອດນາທີມັນຊັອກ ເປັນຮອດນາທີພຸ້ນບໍ່? ເຮັດໃຫ້ເປົ່ານ້ຳເອົາ ພຸຍນ້ຳເອົາ ນ້ຳກະ ແລ່ນໄປຫາເຂົາເລີຍ ແລ່ນ ໃຄແນ່ແຕ່ລາວຢູ່ເນາະ. ໄອ້ ລາວຢູ່ມັນ ຄັນປົກກະຕິນະ ແພດເພິ່ນນະ ເພິ່ນທ່ຽວເມືອສະຫວັນຕະຫຼອດເລີຍ. ແມ່ນແລ້ວ ລາວກໍໄປຫາເງິນຫາຄຳແນ່ ດີແຕ່ລາວຢູ່ເນາະ. ກໍລາວບໍ່ຢູ່ນີ້ກໍບຸນມີມິແນ່. ໂອ້ຍ ກິນ ນີ້ກໍພໍ່ເພິ່ນກໍຢ້ານລາວເມື່ອຍນະ ແຕ່ລາວແຂງແຮງໄດ໋. ລົດກໍຢາກເພນະ. ບໍ່ມີ. ສົມມຸດໄປເມືອງນີ້ກໍໄກເຕີບເນາະ ໄປບ້ານດົງນີ້ກໍໄດ້ແຫຼະ. ໂອ້ ໄກເຕີບ. ໄດ້ບໍ່? ບໍ່ ເຮົາໄປບ້ານດົງກໍມັນເປັນສຸກສາລາ ກໍການດູແລມັນກໍຍັງບໍ່ທົ່ວເຖິງ. ບໍ່ຄືຮ້ານຂາຍຢາບໍ່ ຫຼືຄລີນິກ. ແມ່ນ ສ່ວນຫຼາຍແພດເພິ່ນຈະເປີດຮ້ານຂາຍຢາຢູ່ເຮືອນ. ແຕ່ເພິ່ນແຂງແຮງເດ້. ນີ້ມີ ເຈັບຄືກັນນີ້. ເປັນຫຍັງ? ເພິ່ນເບັງ ເປັນປະດົງ. ເພິ່ນປະດົງ. ກິນຮາກໄມ້ ກິນຮາກໄມ້. ບໍ່ກິນ ຍັງຫຸດເຂົ້າເດ້. ໄປຫານະ ຮາກໄມ້ນີ້ແຫຼະ. ມີເອີຍ ກໍໄປບໍ່ໄດ້ຊ້ຳ. ເອີຍ ໃຊ້ຊຸດງາມນະ. ກໍເບັງເນາະ. ໃຫ້ພໍ່ເບິ່ງເດີ. ແກ້ມລາວເບັງແຕ່ພຸ້ນບໍ່ ຫຼືວ່າລາວເບັງວາງໃສ່ສະໂລມ? ໃສ່ສະໂລມນີ້. ໂອ້ ເບັງໃສ່ສະໂລມນີ້. ໂອ້ຍ ຄືຄົນບໍ່ໄດ້ເປັນໄຂ້ນີ້ ລາວ ຄືແມ່ລາວເວົ້າແຫຼະ ບໍ່ໄດ້ໄຫ້ໄດ້ຮ້ອງເນາະ ບໍ່ເຈົ້າເນາະ. ໃຊ້ຊຸດເພິ່ນເດ້. ເດ້ ຊຸດກະ ຄືນຊຸດໃຫ້ເບິ່ງແດ່. ຊື້ສອງຊຸດ ສອງຊຸດ ພໍ່ເພິ່ນໃຫ້ຊື້ຊຸດໜຶ່ງ. ສາວຜູ້ໄທ ຢ່າໃຫ້ລູກດີກວ່ານີ້ເດ້. ຍາມແລ້ວນີ້ ຍາມແລ້ວນີ້ ໃສ່ຊຸດອຸ່ນເດີ ຄືໃຫຍ່ແທ້ເຮີ້ຍ. ພໍດີ ພໍດີບໍ່? ຫຼືວ່າເຮົາ ຊື້ນ້ອຍຫຼາຍຈະໄດ້ ຊິບໍ່ໄດ້ນຸ່ງອີກ ຊື້ເຟີເວັນ ເບິ່ງເອົາເວັນກ່ອນ. ນີ້ໃຫຍ່ ພໍດີນີ້ ຊຸດ 130,000. ແຊບບໍ່? ແຊບບໍ່? ໂອ້ ຈະອ່ອນໄດ້ຄົນໄດ້ຊຸດງາມນີ້ເດ້ເນາະ. ດີໄຂ່ລະ ດີໄຂ່ເດີລູກເດີ. ໃສ່ຊຸດງາມເລີຍ. ມື້ແລງລະໃສ່ໃຫ້ລາວກ່ອນຈະນອນ ຈັກໜ້ອຍ ຕອນເຊົ້າ. ແລ້ວຈັກໜ້ອຍລະໃຫ້ສາວຜູ້ໄທມາປຸງຢາໃຫ້ເພິ່ນ. ຂອບໃຈເດີພໍ່ເດີ ຂອບໃຈພໍ່ຫຼາຍໆ ຄັນບໍ່ມີພໍ່ລູກຂ້ອຍຕາຍ. ຂອບໃຈພໍ່ຫຼາຍໆເດີ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ໃຫ້ໄປຕະຫຼອດປອດໄພ. ຂອບອົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນຫຼາຍໆເດີ ທີ່ດູແລເນາະ ເບິ່ງແຍງນ້ອງມິມິ ແລະ ທັງຄອບຄົວພ້ອມເນາະ. ກໍຂໍໃຫ້ເພິ່ນທັງສອງຈົ່ງມີແຕ່ຄວາມສຸກ ຄວາມຈະເລີນເນາະ ສຸຂະພາບແຂງແຮງເນາະ ທຳມາຄ້າຂາຍ ຫຼືວ່າທຳທຸລະກິດ ຫຼືວ່າໃຫ້ຈະເລີນທັງຄອບທັງຄົວເນາະ. ຕ້ອງຂໍຂອບບຸນຂໍຂອບຄຸນເພິ່ນຫຼາຍໆເດີເນາະ.